ສະບາຍດີທຸກຄົນ ສະບາຍດີ ສະບາຍດີຕອນເຊົ້າທຸກຄົນ. ມາແວະສວນນ້ອງຊາຍອີກເນາະ ມາວິ່ງອອກກຳລັງກາຍ ກະເລີຍແວະມາສ່ອງເບິ່ງກ່ອນນະ ສ່ອງເບິ່ງໝາກມ່ວງແອັບເປິ້ນກ່ອນ. ໂອເຄທຸກຄົນ ໂອເຄ ສະບາຍດີ. ໄດ້ເຫື່ອເດ້ ແວ່ມາປະມານ ໂອ້ຍ 800 ແມັດ 900 ແມັດພຸ້ນແຫຼະ. ເພີ່ມແລ້ວບໍ່ ໝາກມ່ວງແອັບເປິ້ນ ປີນີ້ເປັນດົກປານໃດປີນີ້ ໄປເບິ່ງນຳກັນທຸກຄົນ. ປີນີ້ມັນເປັນຢາກຊ້າແດ່ ຈັ່ງໃດຫັ້ນນະ ເພີ່ມຫຼືຍັງວະ? ບໍ່ຫຼາຍເທົ່າປີກາຍນີ້ ປີກາຍຊິດົກກວ່ານີ້. ລຳບາກກະຄູ່ປີນີ້ ນ້ອງແອັບເປິ້ນ. ໂອ້ ມີຮອດບ່ວງຢາງ ແຕ່ວ່າເຈົ້າຂອງ ຄືຖ້າລະເຫີມເນາະ. ນ້ອງແອັບເປິ້ນ ຖ້າມັນເຫີມມັນຈະອອກສີມ່ວງໆ ອອກສີຄືດຽວກັບແອັບເປິ້ນຫັ້ນແຫຼະ. ອຸປະກອນທຳມາຫາກິນມີຕາຂ່າຍ ມີຫ່ວງ ໃສ່ພາກັນມາຕຶກມອງເລີຍນີ້. ໝາກມ່ວງອັນນີ້ກະປີກາຍນີ້ກະດົກ ປີນີ້ບໍ່ດົກ. ດຽວໄປເບິ່ງມຸມນຳກັນທຸກຄົນ. ຕົ້ນນີ້ກະແມ່ນໝາກແອັບເປິ້ນ ບໍ່ດົກປານໃດປີນີ້. ດຽວຊິພາເລາະໆເບິ່ງ. ໂອ້ ຫຍ້າຮົກຂະໜາດເລີຍ. ງົວມາປ່ອຍໃສ່. ຕົ້ນນີ້ຄືຢູ່. ໂອ້ ມີລັງນົກພ້ອມເວີຍ. ລັງນົກຫຍັງວະ? ໂອ້ ເພາະວ່າໜ້າຝົນນັ້ນ ພວກວັດຊະພືດເກີດຫຼາຍ ສວນແບບນີ້. ອາໂທ້ ໂອ້ ໜອງສະ ມີໜອງ ມີບໍ່ລ້ຽງປາບໍ່ໜຶ່ງ. ຕົວນັ້ນກໍເປັນຕາຂ່າຍໄຟແຮງສູງ. ໂອ້ ສຽງໄກ່ຂັນ. ຕົ້ນມະນາວ. ຫຽບຫຍັງວະ ມື້ຢາກຊິນົມນີ້ ສາຍຢາງແມ່ນຫຍັງ. ທັນລະເຫີມຕິ ໝາກມ່ວງອັນ ຍັງຂຽວຄຶມເລີມຢູ່. ເອົາບໍ່ຈັກໝາກໄປກິນສົ້ມ ເອົາຈັກສອງໝາກ. ໝາກດຽວເລີຍ ນີ້ ນີ້ ຫຼົ່ນຊ້ຳ ໝາກຫ່ຽວ. ມີທຸກຢ່າງໃສ່ລະບາດ ສອງໝາກພໍ. ທຸກຢ່າງໃສ່ກ່ອນ ນີ້ບາດນີ້ ຖົງຢາງກໍບໍ່ມີ. ເອີຍ ມືຖືເອົາ ຫາເກັບແຖວຫົນທາງພຸ້ນລະ. ສອງໝາກກໍກິນບໍ່ເບິດດອກ. ໃຫ້ນ້ອງຊາຍມາຕັດຫຍ້າ. ຝົນຕົກກໍບໍ່ຍາກຫົດນ້ຳ. ເອີ ຢາງຂາດບໍ່? ຄົນໃສ່ຢູ່ເນາະ ມາໃສ່ໝາກມ່ວງສອງໝາກ. ກໍຢາກກິນສົ້ມ ໝາກແອັບເປິ້ນທັນລະເຫີມ ເປິ້ນທັນລະເຫີມເດີທຸກຄົນເອີຍ. ເບິ່ງ ລອງໃສ່ເບິ່ງດູ. ໂອເຄທຸກຄົນ ເຮົາກໍຊິວິ່ງກັບແລ້ວ ເວລາໄວໆ 5 ໂມງເຄິ່ງ 6 ໂມງປາຍຕ້ອງຕຽມໄປວຽກອີກ. ແລ່ນເອີດເຕີດເລີຍ. ວ້າຍ ເກັບເອົາໝາກນາວອັນ ເນົ່າແລ້ວບໍ່ນີ້? ໂອ້ຍ ເມົາແລ້ວ ເຮືອນຍັງໆ. ກໝາກບໍ່ວະ ໄປເອົາ ເກັບເອົາຈັກໝາກກ່ອນນະ ມັນກະຫຼົ່ນຖິ້ມຊື່ເລີຍ. ບໍ່ໄດ້ໄປໃສ່ແຈ່ວ ຕຳນັ້ນຕຳນີ້. ເອົາໜຶ່ງລູກ ສອງລູກ ລູກເຫຼືອງໆ. ໂອ້ຍ ຍຸງ. ໂອເຄ ໄປລະ. ເຮືອນກະທ່ອມນ້ອຍ ກະທ່ອມນ້ອຍ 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 ຫຼືວ່າບ້ານຫຼັງນ້ອຍ. ກັນໄກ່. ໂອເຄທຸກຄົນ ເດີນທາງກັບລະ. ບັນຍາກາດສວນຢຳ ສວນຄົວ ມາຝັ່ງນີ້ກໍຈະເປັນບ້ານ ບ້ານຫຼັງເລັກໆໃນສວນ ໜ້າຢູ່ໜ້າພັກໜ້າເຊົາ ແຕ່ເພິ່ນໃຫ້ຄົນເຊົ່າຢູ່ເປັນປີສອງປີແລ້ວນະ. ໂອເຄ ກັບລະ. ເຈົ້າສໍ ໂອ້ຍ ໄດ້ເອົາກ້ວຍມານຳເນາະ. ມີທາງອອກບໍ່ທາງນີ້? ເພາະວ່າທາງນີ້ເພິ່ນປິດ ເພິ່ນຊິເຮັດກຳແພງອັດໄວ້ແຫຼະ. ສະນັ້ນທາງອອກຕ້ອງແມ່ນທາງນີ້. ນີ້ ເອົາແມ່ເຈົ້າສໍ ຕ້ອງຈັດການແມ່ເຈົ້າສໍ. ແລ້ວເພິ່ນຜູກໂສ້ໄວ້ນະ. ໄປແລ້ວ ອ້າວ ມາລຸ້ນກັນວ່າແມ່ນ ຄືຊິແມ່ນ ຄືຊິໄດ້ທາງອອກທາງນີ້. ໂອ້ຍ ຕົ້ນໄມ້ໃບຫຍ້າ ພວກເຄືອພວກ ຊິແມ່ນ ອອກທາງນີ້ເຮີ້ຍ ນຶກວ່າຊິບໍ່ມີທາງອອກ. ຊອຍນີ້ມັນສອດໃສວະ? ໂອ້ ໂອເຄ ເຮົາຄິດວ່າຊິບໍ່ມີທາງອອກ. ຊອຍນີ້ລ້ຽວຊ້າຍ. ໂອເຄ ລາຍການ ນຶກວ່າມີທາງອອກ. ຮ້ານອາຫານຕົ້ມປາຄໍ່ ປຸກກີ້. ໂອ້ ດີຢ່າງງາມເລີຍເວີຍ ໜວດລືສີ. ດີເລີຍວະ ນັ່ງ ບັນຍາກາດນະ ມານັ່ງກິນຊິວໆ. ໂອ້ ສວຍມາກ ຮ້ານອາຫານຕົ້ມປາຄໍ່ປຸກກີ້. ບໍ່ແມ່ນໂປຣໂມດສິນຄ້າໃຫ້ເພິ່ນເດີ ບໍ່ແມ່ນໂປຣໂມດຮ້ານ ຖ່າຍໃຫ້ເປັນບັນຍາກາດຊື່ໆເດີ. ກ້ອງວົງຈອນປິດພ້ອມ. ໄປທຸກຄົນ ດອກຈຳປານະ. ອັນນີ້ເປັນໂກດັງເບຍ ຄາສເບີກ ເດນມາກ. ໂອ້ ໂກດັງເກັບເບຍຢູ່ນີ້ ທຳມະດາເດີ. ເອົາອີກເດີ ຕົ້ນໄມ້ຕົ້ນ ຢູ່ດີມີແຮງ. ຢາກຈະໄດ້ກຳແພງບ້ານແບບນີ້ຢູ່ເນາະ. ງ່າຍໆ ຫຼໍ່ ຍອດເລີຍ. ໂອເຄ ທຸກຄົນ ມາຮອດນີ້ ເຮົາກໍຮອດທາງໃຫຍ່ ຮອດຕະຫຼາດ ກໍຊິເດີນທາງຕໍ່ ເຮົາຊິວິ່ງຕໍ່ເດີບາດ. ເບິ່ງຄລິບໜ້າເດີ. ສຳລັບຄລິບນີ້ມີຫຍັງຫຼາຍເນາະ ທີ່ມາອອກກຳລັງກາຍຍາມເຊົ້າ. ບັນຍາກາດສວຍງາມມາກ. ວິລະບູລີ ລົດເມ ມິນິບັດ ໄປແລ້ວນີ້. ຄັນນີ້ລະມາລອບຄ່ຳ ລອບ 4 ໂມງແລງ 5 ໂມງແລງ. ເຄີຍຂີ່ເຄີຍຂຶ້ນຢູ່ ແຕ່ມື້ມາມື້ແລກ ສາຍລົດເມ ວິລະບູລີ ມິນິບັດ. ມຸມນີ້ສວຍທຸກຄົນ. ອັນນີ້ຈະເປັນທາງເຂົ້າຕະຫຼາດເນາະ ຕະຫຼາດວິລະບູລີ. ສວຍມາກທຸກຄົນ ສວຍມາກ. ຈະເຫັນພູເຂົານູ້ນ. ເຮົາກໍຈະວິ່ງກັບເມືອຫ້ອງຄືເກົ່າເນາະ ຕຽມໄປວຽກແລ້ວບາດນີ້. ບັນຍາກາດຕອນສວຍໆ 6 ໂມງເຄິ່ງແລ້ວ. ເຄເດີທຸກຄົນເດີ ດຽວມາຮອດບ້ານລົງຂໍລາຈົບຄລິບລົງພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າກໍແລ້ວກັນ. ກໍມາແຕ່ສວນນ້ອງຊາຍກໍໄດ້ອັນນີ້ ໝາກມ່ວງສອງໝາກ ມະນາວສອງລູກ. ໂອເຄທຸກຄົນ ໂອເຄ ພົບກັນໃໝ່ຄລິບໜ້າເດີ. ຈົບທ້າຍດ້ວຍວິວພູເຂົາ ແລ້ວກະຖະໜົນລົງຄ້ອຍລົງນູນເນາະ. ໂອເຄ ໂຊກໝານນຳເວີຍ ສູ່ຄົນເຈົ້າ ສະບາຍດີ ສະບາຍດີ.